ຍາມເຊົ້າຢູ່ນະຄອນປາກເຊ. ຫາກະ 7 ໂມງນີ້ ແດດຂຶ້ນແຮງອີ່ຫຼີມື້ນີ້ ເບິ່ງຊົງຄືຊິຮ້ອນຄັກ. ແຕ່ວ່າຍາມນີ້ເຮົາຢູ່ແຄມທ່າ ແຄມເຊຢູ່ ອາກາດຖືວ່າຍັງດີ ລົມເຢັນຢູ່ ແລະບ່າຍໆຄືຊິຢູ່ບໍ່ໄດ້ລະ ເບິ່ງຄັກແລ້ວອາກາດມື້ນີ້ ຮ້ອນ. ມື້ນີ້ຈະເປັນມື້ສຸດທ້າຍແລ້ວ ເຮົາຈະຢູ່ປາກເຊ ເຮົາຈະຢູ່ນະຄອນປາກເຊເດີ ໄປທ່ຽວ. ດຽວຈະພາໝູ່ໄປຊິມກາເຟກ່ອນ. ມາຮອດປາກເຊຕ້ອງ ມາຮອດແດນໜາວເນາະ ເມືອງແດນໜາວ ໃກ້ໆປາກຊ່ອງ ມັນຕ້ອງໄປດຣິບກາເຟກ່ອນຈັກຈອກໜຶ່ງ. ເສັ້ນທາງທີ່ເຮົາເລາະໄປນີ້ແມ່ນເປັນເສັ້ນທາງທີ່ເພິ່ນຢຽບຂຶ້ນມາໃໝ່ ເພິ່ນເຮັດເປັນກັນເຈື່ອນສອງຟາກຝັ່ງເລີຍ ລະຫວ່າງສາຍເຊເສັ້ນນີ້ເນາະ. ເຮົາຈະຂີ່ໄປເລື້ອຍໆ ແລ້ວຈະໃຫ້ແນມເບິ່ງວ່າວິວທິວທັດມາງາມສ່ຳໃດ. ເບິ່ງໂລດບັນຍາກາດນີ້ ໂອ້ ຊິພາໝູ່ເພື່ອນໄປນັ່ງຈິບກາເຟຢູ່ຮ້ານກາເຟ ກຳລັງເປັນຮ້ານຊື່ດັງຢູ່ແຂວງຈຳປາສັກເນາະ ຄືຮ້ານກາເຟຜີສິງນັ້ນແຫຼະ ຢູ່ປາຍທາງພຸ້ນລະ ສຸດໆ ບ່ອນຂົວນະ ຮ້ານກາເຟມັນຕັ້ງຢູ່ຈຸດນັ້ນ. ດຽວຊິພາໄປກ່ອນເນາະ ໄປເບິ່ງວ່າຈາກນີ້ໄປຈົນຮອດຂົວພຸ້ນນະ ໃຊ້ເວລາຍາວນານສ່ຳໃດ ດົນບໍ່ ວິວທິວທັດງາມສ່ຳໃດ ກໍເບິ່ງເອົາເດີ. ວິວມັນບັນຍາຍເອົາສອງຂ້າງທາງ. ນີ້ຄືໂຮງຮຽນເກົ່າທີ່ຂ້ອຍເຄີຍມາຮຽນສະໄໝກ່ອນພຸ້ນແຫຼະ ຕອນຂ້ອຍອາຍຸ 9 ປີພຸ້ນແຫຼະ. ນັ້ນແຫຼະ ຫຼັງນັ້ນເປັນໂຮງຮຽນ ສະພາບຍັງຄົງໂຮງຮຽນຄືເກົ່າເລີຍ. ຂ້ອຍບໍ່ຈື່ເດີວ່າຊື່ໂຮງຮຽນເປັນແນວ ຊື່ວ່າແນວໃດ. ດຽວຈະພາໝູ່ເພື່ອນໄປເບິ່ງເນາະ ວ່າບັນຍາກາດເກົ່າໆ ສິ່ງເກົ່າໆ ຍັງເຫຼືອໄວ້ຫຼາຍຢູ່. ນີ້ແມ່ນຕຶກ ບອກກ່ອນເລີຍວ່າ ຂ້ອຍອາຍຸ ຕອນທີ່ເຂົາຮູ້ຄວາມເລີຍເດີ ກ່ອນຂ້ອຍຈະອອກຈາກປາກເຊ ແລ້ວຂຶ້ນໄປຢູ່ສະຫວັນນະເຂດ ຕອນອາຍຸ 9 ປີ. ໂຮງຮຽນນີ້ເກົ່າກວ່ານັ້ນອີກ. ນີ້ເດີ ເປັນຕຶກທີ່ເຂົາໂຮງຮຽນເນາະ ນີ້ເນາະ ຕະກີ້ ໃຜທີ່ເຄີຍຜ່ານ ເຄີຍຮຽນຢູ່ໝ່ອງນີ້ ແລ້ວກະເຄີຍຜ່ານໂຮງຮຽນນີ້ແດ່ ຄອມເມັນມາບອກກັນ. ນີ້ຍັງຢູ່ເດີ ຍັງຢູ່ເດີ ຕຶກນີ້ຍັງຢູ່ ຍັງຢູ່. ອາດຈະມີການປ່ຽນແປງເພີ່ມເຕີມແດ່. ບໍລິເວນທີ່ເຮົາແລ່ນຫຼິ້ນກິລາສະໄໝກ່ອນ ລານມັນກວ້າງ ກວ້າງແບບນີ້ແຫຼະ ເປັນບ່ອນໃຫ້ນັກກິລາ ໃຫ້ນັກຮຽນຫຼິ້ນ. ໄປ ເຮົາດຽວຈະໄປຕໍ່ ຊິພາໄປຕໍ່ເດີ ທາງໜ້າພຸ້ນແຫຼະ ຮ້ານກາເຟ ຈຸດໝາຍປາຍທາງທີ່ເຮົາຕ້ອງໄປ ຄືຮ້ານກາເຟຜີສິງນະ ເຂົາຮ້ອງ. ໄປໆ ໝູ່ເພື່ອນ ນຳມາ ນຳມາ ໃສ່ພາບ ເບິ່ງພາບບັນຍາກາດສອງຂ້າງທາງ. ເບື້ອງໜຶ່ງຫາກະເຮັດທາງໃໝ່ທັນສະໄໝງາມກັນເຈື່ອນ, ອີກຝັ່ງໜຶ່ງຍັງຄົງສະເໜ່ເຮືອນເກົ່າ, ສະຖານທີ່ເກົ່າໆ, ພາບເກົ່າໆ ຍັງຢູ່ໃນຫົວຢູ່. ຕົງສະພານທີ່ຂ້າມຂົວໄປນັ້ນ ເຫັນບໍ່? ສະພານທາງໜ້ານັ້ນ ສະໄໝກ່ອນເຂົາຮ້ອງວ່າສະພານສີຂຽວເນາະ, ແຕ່ວ່າສະພານນັ້ນຖືກຮື້ອອກໄປແລ້ວ, ເພິ່ນມາເຮັດໃໝ່ ໃຫ້ການສັນຈອນຈະລາຈອນໄປງ່າຍມາງ່າຍໄດ້. ແຕ່ສະໄໝກ່ອນຕ້ອງໄດ້ລໍຖ້າຝັ່ງໜຶ່ງຂ້າມແລ້ວ ແລ້ວອີກຝັ່ງໜຶ່ງຈັ່ງມາໄດ້. ດຽວນີ້ສວນເລນສວນທາງກັນມາໄດ້ເດີ. ອັນເດ ຮອດແລ້ວ ຮ້ານກາເຟ ເຮົາຊິໄປ. ນີ້ຄືຮ້ານກາເຟຜີສິງ ເຫັນບໍ່ທາງໜ້ານະ? ນີ້ກໍຄື ນັ້ນແຫຼະ ນັ້ນແຫຼະ ຈຸດໝາຍກຳລັງຊິເຂົ້າໄປ. ຊິພາໄປຊິມກາເຟເດີໝູ່ເພື່ອນ. ນີ້ຄືສະພານນີ້ ເຮົາຈະຂ້າມໄປ. ເສັ້ນທາງນີ້ເພິ່ນແລ່ນໄປນະ ກໍຈະໜ້າຈະສຸດຢູ່ນັ້ນລະ ບໍ່ມີທາງລົງແລ້ວລະ ຕ້ອງໄດ້ລ້ຽວລົດກັບ ເພາະວ່າຂ້ອຍໄປມາແລ້ວຮອບໜຶ່ງ. ຊິພາໝູ່ເພື່ອນໄປເບິ່ງເດີວ່າມັນສຸດຈັ່ງໃດ. ແລ່ນໄປນີ້ມັນກໍສຸດຢູ່ຫົວຂົວໂລດ ລົງບໍ່ໄດ້ ໄດ້ແຕ່ຍ່າງລົງ ລົດຈອດໄວ້ຢູ່ດ້ານເທິງນີ້. ດຽວໝູ່ເພື່ອນເດີນມາເບິ່ງນຳກັນ. ໂອ້ ບັນຍາກາດໂຄດດີເລີຍ. ເບິ່ງແດ່ ເຫັນບໍ່? ສຸດນະ ມັນຕັນນີ້ລະ ນັ້ນແຫຼະ ທາງເຂົາຕັນລະ. ດຽວຊິພາໄປຍ່າງໄປເບິ່ງເດີວ່າຕັນນະເປັນໃດ ຕັນສຸດຂອງເຂົາ. ນີ້ ສຸດແລ້ວ ສຸດລະ. ເພິ່ນໃຫ້ລໍໄດ້ສ່ຳນີ້ເນາະ ເຮົາຕ້ອງໄດ້ໂມ້ລົດກັບ. ນີ້ແມ່ນສຸດເຂດຂົວແລ້ວ ກໍຄື ເລີ່ມຕົ້ນຈາກຫົວຕົ້ນສະພານຂົວທີ່ຂ້າມເຊໄປເດີ. ແຕ່ເກົ່ານີ້ເຂົາຮ້ອງວ່າຂົວຂຽວ ແຕ່ມັນມ້າງອອກແລ້ວ ເຮັດຂົວໃໝ່ ໄດ້ສອງເລນ. ຄວາມຕັ້ງໃຈກະນີ້ແຫຼະນີ້ ຈະພາມາ 44971 ວ່າຊິພາມາກິນກາເຟຮ້ານ 44971 ແຕ່ຮູ້ສຶກວ່າມັນຍັງບໍ່ເປີດ. ມື້ນີ້ບໍ່ຮູ້ເປັນຫຍັງ ຢ້ານມັນຄາວຽກເພິ່ນບໍ່ເປີດ. ໄປ ເຮົາຈະພາໄປກິນຕໍ່ຮ້ານໃໝ່. ປາກເຊມີຫຍັງດີໆອີກຫຼາຍ. ສ່ວນໂຕຂ້ອຍມັນມີຄວາມຊົງຈຳຫຼາຍ. ຕົງນີ້ເນາະ ຄືນ້ຳເຊ. ຕົງນີ້ສະໄໝກ່ອນ ພວກຂ້ອຍສາມາດລອຍຂ້າມໄປລອຍຂ້າມມາໄດ້, ແຕ່ປັດຈຸບັນນີ້ແຄ່ອອກໄປໜ້ອຍໜຶ່ງກໍຕາຍລະ, ບໍ່ມີແຮງລອຍ, ເບິດຄວາມສາມາດ.